ສະບາຍດີທຸກຄົນ, ມື້ນີ້ເຈ້ຄຳສະຕໍຣີກໍຊິພາທຸກຄົນມາເລາະເບິ່ງທົ່ງເບິ່ງທ່າ ເບິ່ງໄຮ່ເບິ່ງນາ. ເຮົາກຳລັງຊິອອກໄປຕະຫຼາດຕາລີຊັ້ນດອກ, ເຮົາມາເຫັນທົ່ງນາເຂົາເຈົ້າກ່ຽວເຂົ້າລຽບຮ້ອຍແລ້ວ ເຫັນບໍ່? ເຂົ້າເລີ່ມຖອດໜໍ່ໃໝ່ຂຶ້ນມາແລ້ວ. ເຮົາກໍຊິວ່າພາທຸກຄົນມາເບິ່ງເບິ່ງວ່າມັນຊິມີກົບບໍ່ຫັ້ນນະເນາະ. ຄືເຫັນພີ່ນ້ອງທາງຝັ່ງໄທນີ້ຫາງ່າຍໆ, ກົບເຂົ້າເບົ້າ. ໂອ້ ນົກ ນົກ ນົກ. ມີກົບເຂົ້າເບົ້າ ມີກະປົງ ມີກະປູ ມີໜູເນາະ. ກໍຊິພາທຸກຄົນມາເລາະເບິ່ງວ່າມັນຊິມີບໍ່. ຄັນມີພວກເຮົາກໍມື້ແລງນີ້ຊິພາກັນມາເອົາເລີຍເດ້. ແຕ່ວ່າມັນມາສັງເກດເບິ່ງແລ້ວມັນບໍ່ຄັກປານໃດວະທຸກຄົນ, ມັນຫຍ້າຫຼາຍ. ມັນບໍ່ຄືນາຂອງອັນນ່າ ຂ້ອຍສະໄໝແຕ່ກີ້ຢູ່ບ້ານນອກເນາະ. ເຊິ່ງວ່າຍາມນີ້ນີ້ ເວລາເຮົາກ່ຽວເຂົ້ານີ້ ຫຍ້າບໍ່ມີເດ້ ຫຍ້າບໍ່ມີ. ນີ້ນະ ແນມເຫັນຮູກະປູກະບໍ່ມີ. ຊອກຫາຮູກະປູ ຊອກຫາຮູນອກຮູໜູກະບໍ່ມີທຸກຄົນເອີຍ. ທຳມະດາຍາມນີ້ນີ້ ກ່ຽວເຂົ້າປຶບນີ້ມັນຕ້ອງມາແລ້ວລະ. ມັນຕ້ອງມີຮູ. ນີ້ທຸກຄົນ ຊອກຫາອັນນ່າ ຮູກົບເຂົ້າເບົ້ານະ ເຮົາເອີ້ນວ່ານະ. ອັນນີ້ແມ່ນຫຍັງ? ມັນເປັນລັກສະນະແນວໃດ? ຊອກຫາກົບເຂົ້າເບົ້ານີ້ ກໍຊິມີອັນຊອກຫາອັນນ່າ ຮອຍໜູກິນເຂົ້າເບິ່ງ. ມີຢູ່ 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 ນີ້ທຸກຄົນ ນີ້ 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 ຮອຍໜູກິນເຂົ້າ. ຕາມປົກກະຕິໜູມັນຕ້ອງຢູ່ ມັນຕ້ອງເຮັດແລວທາງແລ່ນໄປຕາມຄັນນາແບບນີ້ນະ. ໂອ້ ເຮົາຊິໄປເລາະເບິ່ງແຖວໃດເນາະ? ເພາະວ່າເຮົາເຄີຍຢູ່ບ້ານນອກຄອກນາ ເຮົາກະຫາຢູ່ຫາກິນແນວນີ້ນະ. ແລະຍາມນີ້ກໍມີຕັກກະແຕນ, ແຕ່ວ່າຢູ່ນາຢູ່ວຽງຈັນນີ້ ມັນບໍ່ຄືນາຢູ່ບ້ານນອກເຂດຫຼວງພະບາງເວີຍ. ຢູ່ຫຼວງພະບາງນີ້ມັນເປັນນາບ້ານນອກອີ່ຫຼີເດ້. ມັນກໍເລີຍມີຮູນອກຮູໜູເຕັມຢູ່ນີ້. ກໍເຫັນຢູ່ ເຫັນຢູ່ ເຫັນເຂົ້າເຮ່ຍມັນ ເຫັນບໍ່? ເຫັນມັນເອົາເຂົ້າເຂົ້າມາແຖວນີ້ຢູ່. ວ່າ ທຸກຄົນ ນີ້ໆ ແຖວນີ້ ແຖວນີ້ກໍຄືວ່າເຫັນເຂົ້າເຮ່ຍໄປໃນນີ້ນະ. ໜູກໍຊິມີແຕ່ໜູນ້ອຍແຫຼະຢູ່ນີ້ນະ, ແຕ່ວ່າຢູ່ຫ່າງຈາກບ້ານຂ້ອຍໄປປະມານ 10 ກວ່າກິໂລ ມັນຈະເປັນໜູໃຫຍ່ເດ້. ປ້າ ເບິ່ງດູ ງົວຄວາຍເຂົາເຈົ້າເຕັມຢູ່ພຸ້ນທຸກຄົນ. ເບິ່ງໄວ້ ເບິ່ງໄວ້ ງົວຄວາຍ. ໂອ້ ເບິ່ງທຸກຄົນ ເບິ່ງໄວ້. ໂອ້ໂຫ ເນາະ. ອັນນີ້ເປັນທາງຜ່ານ ເປັນທາງຜ່ານທີ່ຂ້ອຍຈະໄປຕະຫຼາດ. ມັນສາມາດທ່ຽວໄດ້ແຕ່ຍາມນີ້, ຄັນຍາມລະດູຝົນມາມັນກະທ່ຽວບໍ່ໄດ້. ມັນຈະເປັນທາງເປື້ອນ ທາງດິນແດງນະ. ນີ້ໆໆ ອັນແນວນີ້ ໜູນະ ເຫັນບໍ່? ໜູມັນຢູ່ແນວນີ້ແຫຼະ. ນີ້ທຸກຄົນ ອັນນີ້ແຫຼະຮູໜູມັນຢູ່ນະ ເຫັນບໍ່? ເຫັນບໍ່? ນີ້ ອັນນີ້ແຫຼະຂວຍ. ແຕ່ວ່າໜູອັນນີ້ເປັນໜູ ເຂົາເອີ້ນໜູເມກາເນາະ ຫຼືຄົນໄທເອີ້ນວ່າໜູຜູກ ສ່ຳບີແຂ້ງພຸ້ນເດ້. ສ່ຳແຂ້ງ ສ່ຳບີແຂ້ງພຸ້ນນະ ພຸ້ນນະ. ມັນຈະຢູ່ເປັນໜູແນວນີ້. ອັນໜູນ້ອຍມັນບໍ່ຢູ່ ໜູສ່ຳແຂນນີ້ນະທຸກຄົນເອີຍ. ເຫັນບໍ່? ມັນມາຂຸດຮູແລ້ວມັນມາດຶງເອົາຫຍ້າເຂົ້າ ເຫັນບໍ່? ມັນມາດຶງເອົານະ ເຟືອງເຂົ້າໄປ ເພາະມັນຊິກິນເມັດເຂົ້າຫັ້ນນະ. ເບິ່ງແມ ແຕ່ໜູແນວນີ້ນີ້ ມັນໜີແລ້ວບໍ່ ສ່ຳນີ້ນະ? ນີ້ ອັນນີ້ເປັນຂວຍໃໝ່ ມັນເອົາຂວຍມາປິດຮູໄວ້ນີ້. ມັນເຮັດຫຼາຍຮູໂພດ ເຮົາບໍ່ສາມາດເອົາມັນໄດ້ນະ. ໂອ້ ທຸກຄົນ ເບິ່ງແມ ສວດຈຸ່ມຄູນຢູ່ນີ້. ເອົາເປັນວ່າເຮົາກໍຊິເດີນທາງຕໍ່ກ່ອນ ເດີນທາງຕໍ່ ອອກໄປນີ້ ເຫັນບໍ່ ທາງດິນແດງ ອອກລັດປ່າຕົວນີ້ໄປ ທ່ານຜູ້ຊົມ. ດຽວພໍ້ກັນໃນຄລິບໜ້າກໍແລ້ວກັນເດີ.